ລະພາບກອງທັບປະຊາຊົນລາວ ຮ່ວມກັບສູນຝຶກທັກສະ. ຍິນດີຕ້ອນຮັບທ່ານເຂົ້າສູ່ການແຂ່ງຂັນໂຕ້ວາທີເພື່ອຊາດເພື່ອການພັດທະນາຄັ້ງທີ 1 ພາຍໃຕ້ຫົວຂໍ້ ການປົກປັກຮັກສາ ແລະ ພັດທະນາປະເທດຊາດ. ເວທີທີ່ເປີດໂອກາດໃຫ້ທຸກຄົນໄດ້ສະແດງຄວາມກ້າ, ຄວາມສາມາດ. ຄົນລາວກັບສຽງແຄນລາວ ສາມາດບົ່ງບອກເຖິງເອກະລັກວ່າເຮົາເປັນຄົນລາວ. ຖ້າເຮົາເສຍແຜ່ນດິນ ເຮົາຈະພັດທະນາຢູ່ໃສ ແມ່ນບໍ່ບັນດາທ່ານ? ຄວາມມີໄຫວພິບປະຕິພານ ແລະ ຄວາມໝັ້ນໃຈ. ບັນດາທ່ານ, ຫາກປະຊາຊົນໃນຊາດກືກໜັງສື, ແມ່ນໃຜຈະໄປນຳສະເໜີຄວາມເປັນຊາດທີ່ເຮົາພາກພູມໃຈໃຫ້ສາກົນໄດ້ຮັບຮູ້? ສະນັ້ນ, ການພັດທະນາສຳຄັນກວ່າການປົກປັກຮັກສາແນ່ນອນ. ຂ້າພະເຈົ້າຂໍຢັ້ງຢືນ, ຂໍຂອບໃຈ. ໃນລາຍການຟັງຂ້ອຍເວົ້າ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການຟັງຂ້ອຍເວົ້າ ໃນໂຄງການແຂ່ງຂັນໂຕ້ວາທີເພື່ອຊາດເພື່ອການພັດທະນາ ພາຍໃຕ້ຫົວຂໍ້ ການປົກປັກຮັກສາ ແລະ ພັດທະນາປະເທດຊາດ. ເຊິ່ງມື້ນີ້ພົບກັບຂ້າພະເຈົ້າ ແອນນາ ສີດາລາ ຮັບໜ້າທີ່ດຳເນີນລາຍການ. ທ່ານຜູ້ຊົມ, ພົບກັນໃນອາທິດນີ້ກໍເປັນອາທິດທີ 3 ແລ້ວ ທີ່ພວກເຮົາຈະໄດ້ເລືອກເຟ້ນເອົາທີມຕໍ່ໄປ ທີ່ຈະໄປແຂ່ງຂັນໃນຮອບຕໍ່ໄປ ແລະ ໃນອາທິດທີ່ຜ່ານມາ ເຮົາກໍໄດ້ຄັດເລືອກເອົາທີມທີ່ມີຄວາມຮູ້ຄວາມສາມາດຫຼາກຫຼາຍຢ່າງ. ສະນັ້ນ ໃນອາທິດນີ້ເອີ້ນໄດ້ວ່າເປັນອາທິດທີ່ຍິ່ງເພີ່ມຄວາມມ່ວນຄວາມມັນຂອງລາຍການຂຶ້ນ, ເພາະວ່າພວກເຮົາມາພ້ອມກັບຍັດຕິທີ່ໜ້າສົນໃຈ ແລະ ເຊິ່ງວ່າກ່ອນທີ່ເຮົາຈະໄປຮູ້ຈັກຍັດຕິຂອງການແຂ່ງຂັນໃນອາທິດນີ້, ຈະໃຫ້ບັນດາທ່ານໄດ້ມາຮູ້ຈັກຄະນະປະທານທີ່ໄດ້ກຽດເຂົ້າຮ່ວມລາຍການໃນຄັ້ງນີ້. ຍິນດີຕ້ອນຮັບທ່ານ ພັນເອກ ຈະເລີນສຸກ ວັງເວີນໂຂງ ຫົວໜ້າການທະຫານກອງໂທລະພາບກອງທັບ ກໍໄດ້ໃຫ້ກຽດເຂົ້າຮ່ວມໃນລາຍການໃນຄັ້ງນີ້ດ້ວຍ ແລະ ພ້ອມດ້ວຍຄະນະກຳມະການກິດຕິມະສັກຂອງພວກເຮົາໃນຄັ້ງນີ້ ທ່ານ ພັນຕີ ຄຳສອນ ຈິນທະປັນຍາ ຫົວໜ້າພະແນກບໍລິຫານສັງລວມໂທລະພາບກອງທັບ ກໍໄດ້ກຽດເຂົ້າຮ່ວມ. ທ່ານ ຫຸມແພງ ວິໄລພອນ ບັນນາທິການຂ່າວພາກພາສາຫວຽດນາມ ໂທລະພາບແຫ່ງຊາດລາວ ກໍໄດ້ກຽດເຂົ້າຮ່ວມຕັດສິນ. ທ່ານ ພອນສັກ ຈັນທະວົງ ຮອງຫົວໜ້າພະແນກຄຸ້ມຄອງຈັດຕັ້ງສັງຄົມຊາວໜຸ່ມ ກໍໄດ້ໃຫ້ກຽດເຂົ້າຮ່ວມຕັດສິນການແຂ່ງຂັນໃນຄັ້ງນີ້. ທ່ານຜູ້ຊົມ ແລະ ກ່ອນທີ່ເຮົາຈະກ້າວເຂົ້າສູ່ການແຂ່ງຂັນ, ຈະໃຫ້ບັນດາທ່ານໄດ້ໄປຮັບຊົມເກນການຕັດສິນຄະແນນຂອງຄະນະກຳມະການ. ເກນການໃຫ້ຄະແນນຂອງຄະນະກຳມະການ. ເວົ້າປົກປ້ອງຍັດຕິ 10 ຄະແນນ, ເວົ້າຕອບໂຕ້ 10 ຄະແນນ, ໃຫ້ເຫດຜົນ 10 ຄະແນນ, ມີຫຼັກຖານ 15 ຄະແນນ, ມີຫຼັກການ 15 ຄະແນນ, ບອກແຫຼ່ງອ້າງອີງ 10 ຄະແນນ, ເວົ້າຈາຄ່ອງແຄ້ວໝັ້ນໃຈ 10 ຄະແນນ, ສຽງເວົ້າຫຼາກຫຼາຍ 10 ຄະແນນ, ພາສາລາວຖືກຕ້ອງ 10 ຄະແນນ. ທ່ານຜູ້ຊົມ ແລະ ນັ້ນກໍແມ່ນເກນການຕັດສິນການໃຫ້ຄະແນນຂອງຄະນະກຳມະການ ແລະ ເຊິ່ງວ່າການແຂ່ງຂັນໃນອາທິດນີ້ໄດ້ແກ່ຍັດຕິ ບັນຫານ້ຳມັນແພງສຳຄັນກວ່າບັນຫາເງິນເຟີ້ ເປັນຍັດຕິທີ່ວ່າເອີ້ນໄດ້ວ່າກຳລັງເປັນບັນຫາຖົກຖຽງ ນະ ປັດຈຸບັນນີ້. ດັ່ງນັ້ນ ເຮົາມາຕິດຕາມນຳກັນວ່າ ໃນແຕ່ລະທີມຈະມີການໂຕ້ແຍ້ງກັນ, ຖົກຖຽງກັນດ້ວຍເຫດຜົນ ແລະ ຫຼັກຖານມາອ້າງອີງແນວໃດນັ້ນ, ເຊິ່ງວ່າປັດຈຸບັນທັງສອງບັນຫາແມ່ນເປັນບັນຫາທີ່ສຳຄັນ. ດັ່ງນັ້ນ ເຮົາຈະເຫັນວ່າໃນແຕ່ລະທີມເຂົາເຈົ້າຈະມີເຫດຜົນ ແລະ ຫຼັກຖານມາອ້າງອີງ, ດັ່ງນັ້ນ ເຮົາກໍຕ້ອງຕິດຕາມໄປພ້ອມໆກັນ ແລະ ເຊິ່ງວ່າການແຂ່ງຂັນໃນຍັດຕິນີ້ໄດ້ແກ່ທີມຈັກກະຈັນຊູເປີພົບກັບນົກຮຽນບິນ, ເຊິ່ງວ່າທີມຈັກກະຈັນຊູເປີໄດ້ຮັບໜ້າທີ່ເປັນຝ່າຍສະເໜີ ແລະ ທີມນົກຮຽນບິນໄດ້ຮັບໜ້າທີ່ເປັນຝ່າຍຄ້ານ. ຕໍ່ໄປຂໍເຊີນນັກໂຕ້ວາທີທັງສອງທີມຂຶ້ນເທິງເວທີ ແລະ ປະຈຳທີ່. ຂໍສຽງຕົບມືຕ້ອນຮັບ. ແລະ ຕໍ່ໄປຂໍເຊີນຝ່າຍສະເໜີຂຶ້ນແນະນຳຕົນເອງ. ສະບາຍດີທັງຄະນະກຳມະການ ແລະ ແຂກຜູ້ມີກຽດທຸກໆທ່ານ. ຂ້າພະເຈົ້າ ນາງ ປາລິສາ ໄຊສົມແພງ ມາຈາກສະຖາບັນການທະນາຄານ. ມື້ນີ້ແມ່ນຮັບໜ້າທີ່ເປັນຫົວໜ້າຂອງຝ່າຍສະເໜີ, ເຊິ່ງຈະມາເວົ້າໃນຍັດຕິທີ່ວ່າ ບັນຫານ້ຳມັນແພງສຳຄັນກວ່າບັນຫາເງິນເຟີ້. ຂໍຂອບໃຈ. ສະບາຍດີຄະນະກຳມະການ ແລະ ແຂກຜູ້ມີກຽດທຸກທ່ານ. ຂ້າພະເຈົ້າ ນາງ ປາລິດາ ຂັນທະລັງສີ ມາຈາກພາກສ່ວນມະຫາວິທະຍາໄລແຫ່ງຊາດ ເປັນຜູ້ສະໜັບສະໜູນຜູ້ທີ 1. ຂໍຂອບໃຈ. ສະບາຍດີຄະນະກຳມະການ ແລະ ທ່ານຜູ້ຟັງທີ່ມີກຽດທຸກໆທ່ານ. ຂ້າພະເຈົ້າ ສຸເດັ່ນ ດວງຕາວັນ ເປັນຕົວແທນມາຈາກພາກສ່ວນສະຖາບັນການທະນາຄານ ແລະ ໄດ້ຮັບໜ້າທີ່ມາເປັນຜູ້ສະໜັບສະໜູນຜູ້ທີສອງ ໃນຍັດຕິທີ່ວ່າ ບັນຫາລາຄານ້ຳມັນແພງສຳຄັນກວ່າບັນຫາເງິນເຟີ້. ພວກຂ້າພະເຈົ້າສາມຄົນຕ້ອງຂໍຂອບໃຈຜູ້ທີ່ແຕ່ງຍັດຕິນີ້ຂຶ້ນມາ. ຫາກທຽບໃສ່ຄົນເຮົາກໍປຽບວ່າ ລາຄານ້ຳມັນເປັນຫົວໃຈ ແລະ ສະໝອງ, ເງິນເຟີ້ກໍປຽບເໝືອນຮ່າງກາຍທີ່ຢູ່ພາຍໃຕ້ການຄວບຄຸມຂອງຫົວໃຈ ແລະ ສະໝອງ. ຂໍຂອບໃຈ. ຕໍ່ໄປຂໍເຊີນຝ່າຍຄ້ານຂຶ້ນແນະນຳຕົນເອງ. ຂໍຮຽນເຊີນ. ນ້ຳສຽງວາຈາບັນເລງຮ້ອງ ສົ່ງສຽງກ້ອງນ້ອງຈະມາ ຖ້າວາຈາ ຄຳຄັດຄ້ານກະທົບດິນສະເທືອນຟ້າ ເມກຂະຫຼາຍັງຕ້ອງຍອມນ້ອງຄົນນີ້. ນາມຊື່ວ່າ ພິໄສ ດວງຜາສຸກ ຟ້າດັງກ້ອງ ປຽບດັ່ງຄ້ອງສົ່ງສຽງໄກມາວັນນີ້ ນ້ອງຈະມາເພື່ອຄົວໃສ ຝ່າຍສະເໜີໄດ້ປະລາໄຊຢ່າງແນ່ນອນ. ສະບາຍດີອີກຄັ້ງໜຶ່ງ, ຂ້າພະເຈົ້າຫົວໜ້າຝ່າຍສະເໜີ ພິໄສ ດວງຜາສຸກ ຫົວໜ້າທີມນົກຮຽນບິນ ຕົວແທນຈາກ ວຕກ ຈະມາຄັດຄ້ານກັບຍັດຕິທີ່ວ່າ ບັນຫານ້ຳມັນແພງສຳຄັນກວ່າບັນຫາເງິນເຟີ້. ຂໍຂອບໃຈ. ຕົວຜູ້ຂ້ານາມຊື່ວ່າ ພູທອນ ແສງຄຳວິຈິດ ຜູ້ພິຊິດໄຊຊະນະ ວາທະເປັນເລີດ ປະເສີດທຸກຄຳເວົ້າ ກ່າວຈາຕໍ່ຕ້ານ ຖ້າບໍ່ແນ່ຢ່າມາຄ້ານ ດຽວຊິຫາວ່າບໍ່ເຕືອນເດີທ່ານເອີຍ. ສະບາຍດີອີກຄັ້ງໜຶ່ງເນາະ, ຂ້າພະເຈົ້າຊື່ວ່າ ພູທອນ ແສງຄຳວິຈິດ ທີມນົກຮຽນບິນ ເປັນຜູ້ສະໜັບສະໜູນຜູ້ທີໜຶ່ງຂອງຝ່າຍຄ້ານເນາະ, ຈະມາຄ້ານໃນຍັດຕິທີ່ວ່າ ການແກ້ບັນຫານ້ຳມັນແພງສຳຄັນກວ່າບັນຫາເງິນເຟີ້. ຂໍຂອບໃຈ. ສີທັດ ນາມນ້ອງຊື່ ຄຳພູວົງ ຕາມຕໍ່ຕັ້ງ ຜູ້ມາກມີທັງພະຍາ ວາທະສິນເປັນເລີດ ປະເສີດໃນການຕ້ານ ຄັດຄ້ານດ້ວຍເຫດ ແລະ ຜົນພ້ອມ ບໍ່ອ່ອນນ້ອມໃຫ້ຝ່າຍໃດ ຖ້າບໍ່ຢາກປະລາໄຊ ໃຫ້ເມືອບ້ານເດີທ່ານເອີຍ. ສະບາຍດີທັງຄະນະກຳມະການ ແລະ ແຂກທຸກທ່ານ. ຂ້າພະເຈົ້າ ສີທັດ ຄຳພູວົງ ຜູ້ສະໜັບສະໜູນຝ່າຍຄ້ານຜູ້ທີສອງ ເຊິ່ງຈະມາຄັດຄ້ານໃນຍັດຕິທີ່ວ່າ ບັນຫານ້ຳມັນແພງສຳຄັນກວ່າບັນຫາເງິນເຟີ້. ຂໍຂອບໃຈ. ທ່ານຜູ້ຊົມ ແລະ ສຳລັບກະຕິກາການແຂ່ງຂັນແມ່ນ ຫົວໜ້າແຕ່ລະຝ່າຍມີເວລາ 3 ນາທີ, ຜູ້ສະໜັບສະໜູນແຕ່ລະຝ່າຍຜູ້ທີໜຶ່ງມີເວລາ 2 ນາທີ, ຜູ້ສະໜັບສະໜູນແຕ່ລະຝ່າຍຜູ້ທີສອງມີເວລາ 2 ນາທີ ແລະ ຜູ້ສະຫຼຸບແຕ່ລະຝ່າຍມີເວລາ 2 ນາທີ. ສຳລັບການຈັບເວລາແມ່ນເຮົາຈະມີຈໍຢູ່ທາງດ້ານຂວາຂອງໂປດຽມ ໃຫ້ນັກແຂ່ງຂັນສາມາດເບິ່ງເວລາຂອງຕົນເອງໄດ້ວ່າໃກ້ຈະໝົດເວລາແລ້ວຫຼືຍັງ ແລະ ເມື່ອຮອດ 10 ວິນາທີສຸດທ້າຍຈະມີສຽງເຕືອນດັງຂຶ້ນ. ດັ່ງນັ້ນໃຫ້ນັກໂຕ້ວາທີຈົ່ງຟ້າວຮີບຮ້ອນສະຫຼຸບຍັດຕິຂອງຕົນເອງ ພ້ອມທັງຮັກສາເວລາດ້ວຍ. ແລະ ຕໍ່ໄປແມ່ນເຮົາຈະມາໂຕ້ວາທີໃນຍັດຕິທີ່ວ່າ ບັນຫານ້ຳມັນແພງສຳຄັນກວ່າບັນຫາເງິນເຟີ້. ຕໍ່ໄປຂໍເຊີນຫົວໜ້າຝ່າຍສະເໜີຂຶ້ນສະເໜີຍັດຕິ ມີເວລາ 3 ນາທີ. ສະບາຍດີທັງຄະນະກຳມະການ ແລະ ແຂກຜູ້ມີກຽດທຸກໆທ່ານ. ຂ້າພະເຈົ້າຫົວໜ້າຝ່າຍສະເໜີແມ່ນເຫັນດີເປັນຢ່າງຍິ່ງໃນຍັດຕິທີ່ວ່າ ບັນຫານ້ຳມັນແພງສຳຄັນກວ່າບັນຫາເງິນເຟີ້. ອ້າງອີງຈາກກຸ່ມໂອເປັກ ເພິ່ນໄດ້ໃຫ້ນິຍາມວ່າ ນ້ຳມັນຄືຂອງແຫຼວທີ່ກັ່ນຈາກນ້ຳມັນດິບ, ເຊິ່ງນຳຈາກນັ້ນແມ່ນນຳມາປັບປຸງຄຸນນະພາບ ເພື່ອໃຫ້ສອດຄ່ອງໃນການນຳໃຊ້ເປັນພະລັງງານໃນການຂັບເຄື່ອນຂອງເຄື່ອງຈັກ ຢ່າງເຊັ່ນວ່າ ພາຫະນະອຸດສາຫະກຳເຄື່ອງຈັກເປັນຕົ້ນ. ແລະ ບັນດາທ່ານເຄີຍສົງໄສໄປນຳກັນບໍ່ວ່າ ເປັນຫຍັງລາຄານ້ຳມັນຈຶ່ງແພງຂຶ້ນຫຼາຍເຖິງພຽງນີ້? ນັ້ນກໍຍ້ອນວ່າການຜັນຜວນຂອງລາຄານ້ຳມັນດິບໃນຕະຫຼາດໂລກເພີ່ມສູງຂຶ້ນ ອັນເນື່ອງມາຈາກເສດຖະກິດໄດ້ຍຸໂຕລົງໃນຊ່ວງຂອງໂຄວິດ-19 ແລະ ເກີດມາຈາກສົງຄາມຂອງສອງປະເທດມະຫາອຳນາດລະຫວ່າງຣັດເຊຍ ແລະ ອາເມລິກາ, ເຊິ່ງເປັນຈຸດຕົ້ນຕໍຫຼັກໆເຮັດໃຫ້ການສະໜອງນ້ຳມັນແມ່ນຫຼຸດໜ້ອຍຖອຍລົງ, ສົ່ງຜົນຕໍ່ຫຼາກຫຼາຍປະເທດ ໂດຍສະເພາະປະເທດລາວຂອງເຮົາ ທີ່ຍັງບໍ່ສາມາດຜະລິດນ້ຳມັນອອກນຳໃຊ້ເອງໄດ້. ແລະ ບັນດາທ່ານ, ຂ້າພະເຈົ້າເຊື່ອໝັ້ນວ່າ ການທີ່ເຮົາຈະຜ່ານພົ້ນວິກິດຄັ້ງຍິ່ງໃຫຍ່ນີ້ໄປໄດ້ ຄວນແກ້ໄຂທີ່ບັນຫານ້ຳມັນແພງກ່ອນ, ເພາະວ່າມັນເປັນຈຸດເລີ່ມຕົ້ນຂອງການຂະຫຍາຍຕົວຂອງເສດຖະກິດ ແລະ ມີຄວາມສຳຄັນ, ບໍ່ວ່າຈະເປັນທາງດ້ານ ໜຶ່ງ ການໝູນວຽນທາງດ້ານການເງິນເພື່ອຊ່ວຍການຄົງສະພາວະເງິນຕາ, ສອງ ທາງດ້ານການຄົມມະນາຄົມ ແລະ ການທ່ອງທ່ຽວ, ສາມ ທາງດ້ານການກະສິກຳ ແລະ ອຸດສາຫະກຳ. ບັນດາທ່ານ, ກັບມາທີ່ຫົວຂໍ້ທີໜຶ່ງ. ແນ່ນອນ ນ້ຳມັນເຊື້ອໄຟແມ່ນມີຄວາມສຳຄັນຕໍ່ເສດຖະກິດຂອງພວກເຮົາ ເພາະວ່ານັບແຕ່ການໄປການມາ ການເປັນຢູ່ ແມ່ນແຕ່ທ່ານເຂົ້າມາຮ່ວມການໂຕ້ວາທີໃນຄັ້ງນີ້ ທ່ານກໍຍັງໃຊ້ລົດທີ່ມີນ້ຳມັນ ແມ່ນບໍ່? ດັ່ງນັ້ນແລ້ວ ຂ້າພະເຈົ້າເວົ້າໄດ້ວ່າມັນຄືຄວາມສຳຄັນ ເພາະວ່າເມື່ອນ້ຳມັນແພງ ມັນສົ່ງຜົນໄປເຖິງຫຍັງ? ການຜະລິດ, ການກະສິກຳ, ການຄົມມະນາຄົມ, ເຮັດໃຫ້ວັດຖຸດິບທີ່ກາຍມາເປັນສິນຄ້າເຫຼົ່ານັ້ນມີລາຄາທີ່ເພີ່ມສູງຂຶ້ນ. ແມ່ນແຕ່ວ່າຕົວຢ່າງເຊັ່ນ ຄືຢ່າງທີ່ເຮົາເຄີຍຊື້ໝາກກ້ວຍຫວີລະ 5,000 ກີບ ແຕ່ປັດຈຸບັນແມ່ນເພີ່ມຂຶ້ນມາເປັນ 10,000 15,000 ແລ້ວ. ເປັນຍ້ອນຫຍັງ? ກໍຍ້ອນວ່າໝາກກ້ວຍເຫຼົ່ານັ້ນແມ່ນໄດ້ຖືກຂົນສົ່ງຈາກລົດທີ່ມີນ້ຳມັນ. ເຫັນບໍ່ບັນດາທ່ານ? ເກີດຫຍັງຂຶ້ນ? ເກີດເງິນເຟີ້. ແມ່ນແຕ່ວ່າສິນຄ້າກະສິກຳຂອງເຮົາເອງນະ ເຮົາກໍຍັງບໍ່ຫຼຸດພົ້ນຈາກຜົນກະທົບຂອງນ້ຳມັນໄດ້ ແລະ ອີງຕາມບົດລາຍງານສະຖິຕິຈາກສູນສະຖິຕິຂອງທະນາຄານກາງໃນປີ 2022 ໄດ້ເລັງເຫັນວ່າສາເຫດຫຼັກໆຂອງການເກີດເງິນເຟີ້ ປັດໄຈຕົ້ນຕໍແມ່ນມາຈາກນ້ຳມັນເຊື້ອໄຟທີ່ເພີ່ມສູງຂຶ້ນ ແລະ ຍັງເປັນຈຸດລິເລີ່ມທີ່ເຮັດໃຫ້ເງິນຕາຕ່າງປະເທດຂອງເຮົາມີການໝູນວຽນ ແລະ ກະທົບຕໍ່ຄັງເງິນຂອງບ້ານເຮົາ ເຮັດໃຫ້ເຮົາຕ້ອງໄດ້ຊື້ນ້ຳມັນຕາມລາຄາຂອງປະເທດຕົ້ນທາງ. ຍິ່ງປະເທດຕົ້ນທາງແພງຂຶ້ນປານໃດ ເຮົາຍິ່ງຈະຕ້ອງຊື້ແພງຂຶ້ນຕາມປານນັ້ນບັນດາທ່ານ. ໃນທາງກັບກັນເດ ຫາກວ່າເຮົາສາມາດຄວບຄຸມບັນຫາລາຄານ້ຳມັນແພງໃຫ້ຄົງຕົວ ສອດຄ່ອງກັບເງິນເດືອນພື້ນຖານຂອງພໍ່ແມ່ພີ່ນ້ອງເຮົາ, ປະຊາຊົນກໍຈະມີກຳລັງແຮງໃນການຊື້ນ້ຳມັນເພີ່ມຫຼາຍຂຶ້ນບັນດາທ່ານ. ເມັດເງິນກໍຈະໄຫຼເຂົ້າສູ່ຄັງເງິນສຳຮອງຂອງປະເທດເຮົາ, ສາມາດຊ່ວຍຫຼຸດອັດຕາຄວາມສ່ຽງຂອງເງິນເຟີ້ໄດ້ ແລະ ອ້າງອີງຈາກປະເທດອາເມລິກາ ຫຼັງຈາກສົງຄາມໂລກ ເພິ່ນໄດ້ຄວບຄຸມນ້ຳມັນໂດຍລາຄາໃຫ້ຫຼາຍທີ່ສຸດ ແລະ ທະນາຄານກາງເພິ່ນເຊື່ອວ່າຈະສາມາດຄວບຄຸມນ້ຳມັນ, ຕ້ອງແກ້ໄຂທີ່ບັນຫາອັນນີ້ກ່ອນ ແລະ ຂ້າພະເຈົ້າແມ່ນເຊື່ອໝັ້ນວ່າການແກ້ໄຂບັນຫານ້ຳມັນແພງສຳຄັນກວ່າເງິນເຟີ້ຢ່າງແນ່ນອນ. ຂໍຂອບໃຈ. ຕໍ່ໄປຂໍເຊີນຫົວໜ້າຝ່າຍຄ້ານຂຶ້ນຄ້ານຍັດຕິ, ມີເວລາ 3 ນາທີ. ສະບາຍດີ. ກ່ອນອື່ນໝົດ ຂ້າພະເຈົ້າແມ່ນບໍ່ເຫັນດີກັບຄຳເວົ້າຂອງຫົວໜ້າຝ່າຍສະເໜີທີ່ວ່າ ການແກ້ໄຂນ້ຳມັນແມ່ນຕ້ອງມາກ່ອນ, ເພາະວ່າລາຄານ້ຳມັນເປັນພຽງຕົວຍ່ອຍໜຶ່ງຂອງບັນຫາເງິນເຟີ້, ເພາະບັນຫາເງິນເຟີ້ແມ່ນມັນແກ້ໄຂເລື່ອງລາຄາສິນຄ້າແພງ. ນ້ຳມັນກໍເປັນສິນຄ້າປະເພດໜຶ່ງບັນດາທ່ານເອີຍ. ສະນັ້ນແລ້ວ ການແກ້ໄຂບັນຫາເງິນເຟີ້ຈຶ່ງເປັນບັນຫາທຳອິດທີ່ສຳຄັນ ຈຶ່ງຕ້ອງແກ້ໄຂກ່ອນ. ຕໍ່ກັບຍັດຕິທີ່ວ່າບັນຫານ້ຳມັນແພງສຳຄັນກວ່າບັນຫາເງິນເຟີ້, ຂ້າພະເຈົ້າແມ່ນບໍ່ເຫັນດີທີ່ສຸດກັບຍັດຕິນີ້. ກ່ອນອື່ນໝົດ ພວກເຮົາຕ້ອງເຂົ້າໃຈກ່ອນວ່າເງິນເຟີ້ແມ່ນຫຍັງ. ຂໍ້ມູນຈາກເວັບໄຊ www.kasikorn.com ປີ 2022 ໄດ້ບອກວ່າ ເງິນເຟີ້ແມ່ນພາວະລາຄາສິນຄ້າ ແລະ ການບໍລິການສູງຂຶ້ນຢ່າງຕໍ່ເນື່ອງ ຫຼື ເວົ້າງ່າຍໆວ່າ ລາຄາສິນຄ້າ ແລະ ການບໍລິການແພງຂຶ້ນ. ຕົວຢ່າງ, ປີ 2019 ລາຄາໄຂ່ແຕະໜຶ່ງ 30,000 ກີບບັນດາທ່ານ, ມາປັດຈຸບັນໄຂ່ແຕະໜຶ່ງ 60,000 ກີບ. ບັນຫາເງິນເຟີ້ແມ່ນສົ່ງຜົນກະທົບຢູ່ຫຼາຍດ້ານ, ເຊິ່ງຝ່າຍຄ້ານຂອງພວກເຮົາຈະຍົກໃຫ້ເຫັນຢູ່ສາມດ້ານສຳຄັນຫຼັກໆ ວ່າເປັນຫຍັງເງິນເຟີ້ຈຶ່ງຕ້ອງສຳຄັນກວ່າບັນຫານ້ຳມັນແພງ ຄື ໜຶ່ງ ເງິນເຟີ້ສົ່ງຜົນກະທົບຕໍ່ປະຊາຊົນໂດຍກົງ, ສອງ ເງິນເຟີ້ສົ່ງຜົນກະທົບຕໍ່ແຜນພັດທະນາເສດຖະກິດ ແລະ ສາມ ເງິນເຟີ້ສົ່ງຜົນກະທົບຕໍ່ລາຄາເງິນພາຍໃນປະເທດ. ອ້າງອີງຈາກກອງປະຊຸມສະໄໝສາມັນເທື່ອທີ 5 ຂອງສະພາແຫ່ງຊາດທີ່ໄຂຂຶ້ນໃນວັນທີ 26 ມິຖຸນາທີ່ຜ່ານມາ, ອີງຕາມບົດລາຍງານເສດຖະກິດປະຈຳປີ 2022 ສະຖິຕິແຫ່ງຊາດ ໃນໄລຍະ 5 ປີທີ່ຜ່ານມາ, ນັບຕັ້ງແຕ່ປີ 2017 ຫາ 2022 ບັນດາທ່ານ, ອັດຕາເງິນເຟີ້ເພີ່ມສູງເຖິງ 3.75% ແລະ ປີ 2022 ເງິນເຟີ້ເພີ່ມສູງເຖິງ 22.96%. ມາຕົ້ນປີ 6 ເດືອນ, ທ່ານຜູ້ຊົມ, ເງິນເຟີ້ເພີ່ມສູງເຖິງ 38.6%. ສະບັບເລກທີ 219/ສທຕ ລົງວັນທີ 23 ມິຖຸນາ 2023. ບັນດາທ່ານ, ຍ້ອນວ່າເຮົາຍັງຖືເບົາກັບບັນຫາເງິນເຟີ້ນີ້ບໍ່ແມ່ນບໍ? ຈຶ່ງເຮັດໃຫ້ເງິນເຟີ້ສູງຂຶ້ນແບບກ້າວກະໂດດແບບນີ້. ຖ້າຫາກວ່າເງິນເຟີ້ເພີ່ມສູງຂຶ້ນເລື້ອຍໆ, ຈະສົ່ງຜົນກະທົບຕໍ່ປະຊາຊົນໄດ໋ບັນດາທ່ານເອີຍ, ເພາະວ່າປະຊາຊົນຈະມີພາລະຄ່າໃຊ້ຈ່າຍສູງຂຶ້ນ, ແຕ່ຊ້ຳພັດມີລາຍຮັບບໍ່ສູງຂຶ້ນຕາມບັນດາທ່ານ. ຖ້າບັນດາທ່ານເຫັນວ່າການແກ້ໄຂບັນຫານ້ຳມັນແພງສຳຄັນກວ່າບັນຫາເງິນເຟີ້ ແລະ ປ່ອຍໃຫ້ອັດຕາເງິນເຟີ້ເພີ່ມສູງຂຶ້ນເລື້ອຍໆແບບນີ້, ປະຊາຊົນພໍ່ຄ້າຊາວຂາຍຕາດຳໆ ຈະກິນຈະຢູ່ແນວໃດບັນດາທ່ານເອີຍ, ແມ່ນບໍ່? ສະນັ້ນແລ້ວ ຂ້າພະເຈົ້າຈຶ່ງຂໍຢັ້ງຢືນຢ່າງສຸດອົກສຸດໃຈວ່າ ບັນຫາເງິນເຟີ້ແມ່ນສຳຄັນກວ່າບັນຫານ້ຳມັນແພງ. ຂໍຂອບໃຈ. ຕໍ່ໄປຂໍເຊີນຜູ້ສະໜັບສະໜູນຝ່າຍສະເໜີຜູ້ທີ 1 ມີເວລາ 2 ນາທີ. ສະບາຍດີອີກເທື່ອໜຶ່ງເນາະ. ຂ້າພະເຈົ້າແມ່ນບໍ່ເຫັນດີກັບຄຳເວົ້າຂອງຝ່າຍຄ້ານທີ່ວ່າ ການເພີ່ມຂຶ້ນຂອງນ້ຳມັນບໍ່ແມ່ນຈຸດຕົ້ນຕໍ ເພາະລາຄາສິນຄ້າຕົ້ນຕໍກໍຄືນ້ຳມັນ. ຖ້ານ້ຳມັນແພງ ສິນຄ້າກໍແພງ, ເຊິ່ງຫຼັກຖານແມ່ນຫົວໜ້າຂອງຝ່າຍຂ້າພະເຈົ້າໄດ້ເວົ້າມາແລ້ວ. ເພາະປັດຈຸບັນນີ້ນ້ຳມັນເປັນສິນຄ້າສຳຄັນຫຼາຍຕໍ່ກັບການພັດທະນາເສດຖະກິດ, ເປັນຕົ້ນແມ່ນການຄົມມະນາຄົມ, ການທ່ອງທ່ຽວກໍລ້ວນແຕ່ອີງໃສ່ນ້ຳມັນ. ການຂົນສົ່ງຂອງລາວແມ່ນອີງໃສ່ການຂົນສົ່ງທາງບົກຫຼາຍເຖິງ98% ຂອງການຂົນສົ່ງຜູ້ໂດຍສານ ແລະ 86% ຂອງການຂົນສົ່ງສິນຄ້າ. ເຊິ່ງການຄົມມະນາຄົມຂົນສົ່ງກໍປະກອບມີການຂົນສົ່ງພາຍໃນ ຄືດັ່ງບໍລິສັດຂົນສົ່ງທີ່ພວກເຮົາເຫັນໃນປັດຈຸບັນນີ້ ເຊັ່ນ ບໍລິສັດຮຸ່ງອະລຸນ, ອະນຸສິດ, ກຽງໄກ ທີ່ໃຫ້ບໍລິການການຂົນສົ່ງ, ເພາະສິນຄ້າບໍ່ສາມາດເຄື່ອນທີ່ເອງໄດ້, ພວກເຮົາກໍຕ້ອງອາໄສພວກນີ້ແຫຼະບັນດາທ່ານ. ແລະ ຫາກວ່າລາຄານ້ຳມັນແພງຂຶ້ນ, ບໍລິສັດກໍເພີ່ມລາຄາຂົນສົ່ງຂຶ້ນ. ເພາະສະນັ້ນແລ້ວ ພວກເຮົາຈຶ່ງໃຫ້ຄວາມສຳຄັນກັບບັນຫາລາຄານ້ຳມັນແພງ ແລະ ນອກຈາກການຂົນສົ່ງພາຍໃນແລ້ວ, ຍັງມີການຂົນສົ່ງລະຫວ່າງປະເທດ. ເພາະວ່າປະເທດລາວເຮົາແມ່ນບໍ່ມີທາງອອກສູ່ທະເລ, ການຂົນສົ່ງ ແລະ ນຳເຂົ້າຈຶ່ງອີງໃສ່ການຂົນສົ່ງທາງບົກເປັນຫຼັກ. ເມື່ອລາຄານ້ຳມັນແພງ, ສິນຄ້າທີ່ນຳເຂົ້າສົ່ງອອກກໍຕ່າງມີລາຄາເພີ່ມຂຶ້ນ. ອ້າງອີງຈາກບໍລິສັດ ZTO ຂົນສົ່ງຈາກຈີນ, ໃນປີ 2019 ແມ່ນມີລາຄາ 9,000 ກີບຕໍ່ກິໂລ, ແຕ່ມາຮອດປີ 2022 ແມ່ນລາຄາເພີ່ມຂຶ້ນເຖິງ 20,000 ຕໍ່ກິໂລ. ເມື່ອສິນຄ້າແພງກໍນຳໄປສູ່ການເກີດບັນຫາເງິນເຟີ້ບັນດາທ່ານເອີຍ, ເພາະການຂົນສົ່ງກໍເປັນຕົ້ນທຶນຂອງສິນຄ້າ. ບໍ່ພຽງແຕ່ເທົ່ານັ້ນ, ປະເທດເຮົາຍັງເປັນປະເທດໜຶ່ງເຊິ່ງທາງການທ່ອງທ່ຽວເຮັດໃຫ້ຜູ້ຄົນຫຼັ່ງໄຫຼເຂົ້າມາ ແລະ ແນ່ນອນວ່າຈັ່ງໃດກໍຕ້ອງອີງໃສ່ຍານພາຫະນະເພື່ອການໄປໃສມາໃສ. ແຕ່ເມື່ອນ້ຳມັນແພງ, ການບໍລິການກໍແພງຂຶ້ນເຊັ່ນດຽວກັນ. ຕົວຢ່າງເຊັ່ນ ການຈ້າງລົດທົວ, ແຕ່ກ່ອນເຄີຍໄປວັງວຽງ 500,000 ກີບ, ແຕ່ດຽວນີ້ເພີ່ມເປັນ 800,000 ກີບ ເພາະສາເຫດນ້ຳມັນແພງ. ແມ່ນບໍ່ບັນດາທ່ານ? ທ່ານຍັງຢາກໄປຢູ່ບໍ່? ຜູ້ໄດ້ຮັບຜົນກະທົບແມ່ນໃຜ? ກໍແມ່ນເຮົາເອງ. ຈາກຫຼັກຖານທີ່ຂ້າພະເຈົ້າໄດ້ອ້າງອີງມາ, ຂ້າພະເຈົ້າຂໍຢັ້ງຢືນຢ່າງສຸດໃຈເລີຍວ່າ ການແກ້ໄຂບັນຫານ້ຳມັນແພງແມ່ນສຳຄັນກວ່າບັນຫາເງິນເຟີ້. ຂໍຂອບໃຈ. ຕໍ່ໄປຂໍເຊີນຜູ້ສະໜັບສະໜູນຝ່າຍຄ້ານຜູ້ທີ 1 ມີເວລາ 2 ນາທີ. ສະບາຍດີອີກຄັ້ງໜຶ່ງເນາະ. ກ່ອນອື່ນໝົດ, ຂ້າພະເຈົ້າບໍ່ເຫັນດີກັບຄຳເວົ້າຂອງຝ່າຍສະເໜີທີ່ວ່າ ການຄົມມະນາຄົມປະເທດເຮົານີ້ອາໄສແຕ່ນ້ຳມັນແມ່ນບໍ່? ເພາະວ່າທຸກມື້ນີ້ເຮົາມີລົດໄຟຟ້າ ຫຼືວ່າລົດ EV ແລະ ເຮົາຍັງມີເສັ້ນທາງລົດໄຟຂອງເຮົາເນາະ ທີ່ນຳໃຊ້ໄຟຟ້າ. ບັນດາທ່ານ, ໄພເງິນເຟີ້ນີ້ເປັນບັນຫາທີ່ສຳຄັນທີ່ປະເທດຊາດຕ້ອງໄດ້ແກ້ໄຂຢ່າງເລັ່ງດ່ວນ, ເພາະວ່າມັນສົ່ງຜົນກະທົບຕໍ່ເສດຖະກິດສັງຄົມ ເຊັ່ນ ສິນຄ້າແພງຂຶ້ນ, ເປັນຕົ້ນແມ່ນໝວດສະບຽງອາຫານ ແລະ ເຄື່ອງດື່ມເນາະ ສູງຂຶ້ນຫຼາຍ, ຖ້າທຽບໃສ່ 6 ເດືອນຕົ້ນປີ 2022 ເພີ່ມຂຶ້ນ 49.1%, ຮອງລົງມາແມ່ນຢາປົວພະຍາດ ເພີ່ມຂຶ້ນແມ່ນ 38.8%. ຂໍ້ມູນຈາກບົດລາຍງານປະຈຳເດືອນມິຖຸນາຂອງສູນສະຖິຕິແຫ່ງຊາດປີ 2023. ເຊິ່ງສາເຫດຫຼັກໆຂອງການເພີ່ມຂຶ້ນຂອງອັດຕາເງິນເຟີ້ນີ້ ມັນມາຈາກຫຍັງບັນດາທ່ານ? ມັນມາຈາກອັດຕາແລກປ່ຽນເນາະ. ຖ້າວ່າທຽບໃສ່ໄລຍະດຽວກັນຂອງປີທີ່ຜ່ານມາເນາະ, ເງິນກີບອ່ອນຄ່າຢູ່ 20.5% ທຽບໃສ່ໂດລາ ແລະ ອ່ອນຄ່າ 8.5% ທຽບໃສ່ເງິນບາດເນາະ. ຂໍ້ມູນອ້າງອີງຈາກທະນາຄານແຫ່ງ ສປປ ລາວ ປີ 2023. ນອກນີ້ເນາະ, ໄພເງິນເຟີ້ຍັງສົ່ງຜົນກະທົບຕໍ່ຫົວໜ່ວຍທຸລະກິດ. ເມື່ອສິນຄ້າເພີ່ມຂຶ້ນ ແລະ ຄ່າບໍລິການເພີ່ມຂຶ້ນ, ທຸລະກິດກໍອາດຈະປະສົບກັບການໃຊ້ຈ່າຍສູງຂຶ້ນເນາະ ແລະ ຄ່າແຮງງານ. ຕົວຢ່າງ, ການລ້ຽງໝູໃນເມື່ອກ່ອນນັ້ນ ໝູກິໂລລະ 30,000 ກີບ ແມ່ນບໍ່ບັນດາທ່ານ? ແຕ່ປັດຈຸບັນ ຮຳ ຫົວອາຫານ ແລະ ຢາປົວພະຍາດນັ້ນສູງຂຶ້ນ, ຈະເຮັດໃຫ້ຜູ້ຂາຍນັ້ນຕ້ອງໄດ້ປັບລາຄານັ້ນຂາຍສູງຂຶ້ນໄປຕາມຕົ້ນທຶນການຜະລິດ. ເມື່ອສິນຄ້າສູງຂຶ້ນ ຈະສົ່ງຜົນຕໍ່ການຍອດຂາຍຫຼຸດລົງເນາະ ບັນດາທ່ານ. ຖ້າເຮົາຍັງບໍ່ແກ້ໄຂບັນຫາເງິນເຟີ້ ແລະ ປ່ອຍໃຫ້ເຟີ້ຕະຫຼອດໄປນີ້, ເຮົາປະຊາຊົນຈະຢູ່ໄດ້ແນວໃດ ຖ້າທຽບໃສ່ລາຍຈ່າຍປັດຈຸບັນ? ສຸດທ້າຍນີ້ ຂ້າພະເຈົ້າຂໍຢັ້ງຢືນວ່າ ບັນຫານ້ຳມັນແພງນີ້ບໍ່ສຳຄັນກ່ອນບັນຫາເງິນເຟີ້ເນາະ. ຂໍຂອບໃຈ. ຕໍ່ໄປຂໍເຊີນຜູ້ສະໜັບສະໜູນຝ່າຍສະເໜີຜູ້ທີ 2 ມີເວລາ 2 ນາທີ. ສະບາຍດີອີກຄັ້ງໜຶ່ງ, ຂ້າພະເຈົ້າແມ່ນເຫັນດີກັບຍັດຕິທີ່ວ່າ ບັນຫາລາຄານ້ຳມັນແພງສຳຄັນກວ່າເງິນເຟີ້ ແລະ ກ່ອນອື່ນໝົດ ຂ້າພະເຈົ້າຂໍຄັດຄ້ານຜູ້ສະໜັບສະໜູນຜູ້ທີໜຶ່ງຂອງຝ່າຍຄ້ານທີ່ໄດ້ເວົ້າມາວ່າ ເຮົາສາມາດໃຊ້ລົດໄຟຟ້າແທນລົດນ້ຳມັນໄດ້. ບັນດາທ່ານ, ການໃຊ້ລົດໄຟຟ້າມັນກໍຍັງຈຳກັດຢູ່, ເຊັ່ນວ່າມີແຕ່ລົດໄຟລາວຈີນ, ແຕ່ຢ່າລືມວ່າປະເທດລາວເຮົາມີການຄ້າຂາຍກັບຫຼາກຫຼາຍປະເທດ ເຊັ່ນວ່າຫວຽດນາມ, ກຳປູເຈຍ, ໄທ ທີ່ບໍ່ມີເສັ້ນທາງລົດໄຟ ແລະ ຈາກນິຍາມຂອງຫົວໜ້າຝ່າຍຄ້ານທີ່ໄດ້ເວົ້າມາວ່າ ເງິນເຟີ້ເກີດຈາກພາວະລາຄາສິນຄ້າ ແລະ ບໍລິການເພີ່ມຂຶ້ນໃນເວລາດຽວກັນ. ຫາກເຮົາມາລົງເລິກເຖິງບັນຫາວ່າ ເປັນຫຍັງລາຄາຈຶ່ງເພີ່ມຂຶ້ນ, ກໍຍ້ອນວ່າຕົ້ນທຶນໃນການຜະລິດຂອງເຂົາເຈົ້າເພີ່ມຂຶ້ນ ແລະ ນ້ຳມັນກໍແມ່ນໝາກຫົວໃຈຂອງຕົ້ນທຶນການຄ້າການຜະລິດ. ແລະ ສະນັ້ນນ້ຳມັນຈຶ່ງສຳຄັນກວ່າບັນຫາເງິນເຟີ້, ເຊິ່ງພັກ ແລະ ລັດຖະບານເຮົາເພິ່ນກໍໃຫ້ຄວາມສຳຄັນກັບບັນຫານ້ຳມັນ ຈົນເອົາເປັນຫົວຂໍ້ຂອງກອງປະຊຸມສະພາແຫ່ງຊາດຄັ້ງທີ 4 ໃນວັນທີ 12 ເດືອນ 12 2022 ແລະ ທ່ານ ສສ ນາງ ວາລີ ເວດຕະພົງ ເພິ່ນກໍອະພິປາຍອີກວ່າ ລາຄານ້ຳມັນແພງເຮັດໃຫ້ອັດຕາແລກປ່ຽນ ແລະ ອັດຕາເງິນເຟີ້ເພີ່ມຂຶ້ນສູງ. ຫາກວ່າເຮົາສາມາດແກ້ໄຂບັນຫາລາຄານ້ຳມັນ ກໍຈະສາມາດແກ້ໄຂສອງບັນຫານີ້ໃນເວລາດຽວກັນ, ດັ່ງຄຳເວົ້າທີ່ວ່າ ຍິງປືນລູກດຽວໄດ້ນົກສອງໂຕ. ແລະ ມາກອງປະຊຸມສະພາແຫ່ງຊາດຄັ້ງທີ 5 ທ່ານ ສສ ບຸນຜາມ ພຸດທະວົງສາ ເພິ່ນກໍອະພິປາຍອີກວ່າ ບັນຫາເງິນເຟີ້ທີ່ເກີດຂຶ້ນໃນປັດຈຸບັນ ກໍເນື່ອງມາຈາກລາຄານ້ຳມັນທີ່ເພີ່ມຂຶ້ນຢ່າງຕໍ່ເນື່ອງ ແລະ ຫາກວ່າເຮົາແກ້ໄຂບັນຫານ້ຳມັນໄດ້, ບໍ່ວ່າຈະເປັນຂະແໜງການເສດຖະກິດຕ່າງໆ ເຊັ່ນວ່າຂະແໜງການຄົມມະນາຄົມ, ອຸດສາຫະກຳໄຟຟ້າທີ່ໃຊ້ເຄື່ອງຈັກຕ່າງໆທີ່ໃຊ້ນ້ຳມັນ, ເຊັ່ນວ່າອຸດສາຫະກຳໄຟຟ້າ ກໍຈະເຮັດໃຫ້ປະຊາຊົນຈ່າຍຄ່າໄຟຟ້າໃນລາຄາທີ່ຖືກຂຶ້ນ. ແລະ ທ້າຍນີ້ຂ້າພະເຈົ້າຂໍຢັ້ງຢືນຢ່າງສຸດອົກສຸດໃຈວ່າ ບັນຫານ້ຳມັນສຳຄັນກວ່າບັນຫາເງິນເຟີ້ຢ່າງແນ່ນອນ. ຂໍຂອບໃຈ. ຕໍ່ໄປຂໍເຊີນຜູ້ສະໜັບສະໜູນຝ່າຍຄ້ານຜູ້ທີສອງ ມີເວລາ 2 ນາທີ. ສະບາຍດີອີກຄັ້ງໜຶ່ງ ບັນດາທ່ານເອີຍ. ກ່ອນອື່ນ ຂ້າພະເຈົ້າບໍ່ເຫັນດີກັບຄຳເວົ້າຂອງຝ່າຍສະເໜີ ໄດ້ກ່າວມາວ່າ ນ້ຳມັນແມ່ນບັນຫາສຳຄັນຂອງເງິນເຟີ້. ຂ້າພະເຈົ້າແມ່ນບໍ່ເຫັນດີເປັນຢ່າງຍິ່ງ ເພາະວ່າອີງຕາມກອງປະຊຸມສະໄໝສາມັນຂອງສະພາແຫ່ງຊາດຄັ້ງວັນທີ 26 ມິຖຸນາ 2023 ໄດ້ໃຫ້ເຮົາເຫັນວ່າເງິນເຟີ້ໄດ້ສົ່ງຜົນກະທົບໃຫ້ປະເທດຊາດເຮົາປະເຊີນກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ຂາດແຄນເງິນຕາຕ່າງປະເທດ, ເຮັດໃຫ້ເງິນກີບອ່ອນຄ່າ, ອັດຕາດອກເບ້ຍພື້ນຖານເພີ່ມຂຶ້ນຂອງທະນາຄານກາງສະຫະລັດອາເມລິກາ ແລະ ໄດ້ສົ່ງຜົນກະທົບໃຫ້ເງິນກີບອ່ອນຄ່າ. ຈາກບົດລາຍງານສະຖິຕິປະຈຳປີ 2022 ຂອງທະນາຄານແຫ່ງ ສປປ ລາວ ໄດ້ບອກວ່າ ໜີ້ສິນຕໍ່ຕ່າງປະເທດຂອງລັດຖະບານເຮົາມີມູນຄ່າ 10,237.78 ລ້ານໂດລາສະຫະລັດ, ກວມເອົາອັດຕາສ່ວນ 68.1% ຂອງ GDP. ສະນັ້ນ, ຖ້າພວກເຮົາແກ້ໄຂເງິນເຟີ້ກ່ອນ, ແລ້ວເຮັດໃຫ້ເງິນເຟີ້ນັ້ນຫຼຸດລົງ, ເງິນກີບຂອງປະເທດເຮົາກໍຈະແຂງຄ່າຂຶ້ນ. ທຸກທ່ານເອີຍ, ລອງສຳນຶກພາບນຳກັນເບິ່ງວ່າ ຖ້າເງິນກີບເຮົາແຂງຄ່າຂຶ້ນແລ້ວ, ພວກເຮົາກໍສາມາດເອົາເງິນກີບຊຳລະໜີ້ຕ່າງປະເທດ ແລະ ຍັງສາມາດໃຊ້ໜີ້ປະເທດໃດກໍໄດ້. ຕົວຢ່າງ, ເງິນໂດລາໃຊ້ໄດ້ທົ່ວໂລກ ແລະ ເງິນຢວນກໍຈະໃຊ້ໄດ້ທົ່ວໂລກແລ້ວ. ຖ້າເງິນກີບເຮົາໃຊ້ໄດ້ທົ່ວໂລກ, ມັນຈະເປັນການດີສ່ຳໃດທຸກທ່ານເອີຍ? ສະນັ້ນ, ຂ້າພະເຈົ້າຈຶ່ງຂໍຢັ້ງຢືນຢ່າງສຸດອົກສຸດໃຈວ່າ ບັນຫາເງິນເຟີ້ສຳຄັນກວ່າບັນຫານ້ຳມັນແພງຢ່າງແນ່ນອນ. ຂໍຂອບໃຈ. ຕໍ່ໄປຂໍເຊີນຫົວໜ້າຝ່າຍຄ້ານຂຶ້ນສະຫຼຸບຍັດຕິ ມີເວລາ 2 ນາທີ. ສະບາຍດີ. ຕໍ່ກັບຄຳເວົ້າຂອງຝ່າຍສະເໜີທີ່ວ່າ ບັນຫານ້ຳມັນແພງສຳຄັນກວ່າບັນຫາເງິນເຟີ້, ເພິ່ນໄດ້ອ້າງອີງຈາກກອງປະຊຸມ 2022. ຂ້າພະເຈົ້າແມ່ນບໍ່ເຫັນດີ ເພາະວ່າປັດຈຸບັນ ອີງຕາມຂໍ້ມູນຈາກກອງປະຊຸມສະໄໝສາມັນເທື່ອທີ 5 ຂອງສະພາແຫ່ງຊາດ ທີ່ໄຂຂຶ້ນໃນວັນທີ 26 ມິຖຸນາ 2023 ທີ່ຜ່ານມາ, ເພິ່ນໄດ້ເນັ້ນໜັກເລື່ອງບັນຫາເງິນເຟີ້, ບັນດາທ່ານເອີຍ. ຂ້າພະເຈົ້ານີ້ບໍ່ໄດ້ປະຕິເສດວ່າລາຄານ້ຳມັນແພງແມ່ນບັນຫາທີ່ບໍ່ຕ້ອງໄດ້ແກ້ໄຂ, ແຕ່ຈາກກອງປະຊຸມທີ່ທາງພັກ ແລະ ລັດ ເພິ່ນໄດ້ຊີ້ໃຫ້ເຮົາເຫັນແລ້ວວ່າບັນຫາເງິນເຟີ້ແມ່ນປັດໄຈຫຼັກ ແລະ ປັດໄຈສຳຄັນທີ່ພວກເຮົາຕ້ອງໄດ້ແກ້ໄຂກ່ອນ. ຕົວຢ່າງ, ບັນດາທ່ານ, ປະເທດເວເນຊູເອລາເປັນປະເທດທີ່ສົ່ງອອກນ້ຳມັນ ແລະ ເປັນປະເທດທີ່ເຄີຍມີນ້ຳມັນຫຼາຍທີ່ສຸດໃນໂລກ, ນ້ຳມັນສຳຮອງເນາະ. ບັນດາທ່ານລອງຄິດພາບນຳກັນເບິ່ງວ່າ ປະເທດນີ້ຈະມີລາຄານ້ຳມັນຖືກສ່ຳໃດ ແລະ ຕົ້ນທຶນໃນການຂົນສົ່ງຈະຖືກສ່ຳໃດ, ບັນດາທ່ານ. ແຕ່ກົງກັນຂ້າມກັບມີອັດຕາເງິນເຟີ້ເພີ່ມສູງເຖິງ 167% ບັນດາທ່ານ, ເຊິ່ງເຮັດໃຫ້ປະເທດເວເນຊູເອລານີ້ ປະຊາຊົນໃນປະເທດນີ້ ຢາ ແລະ ອຸປະກອນການແພດຂາດແຄນ, ໄຟຟ້າດັບຄັ້ງໜຶ່ງຍາວນານເຖິງໜຶ່ງອາທິດ, ປະຊາຊົນຂາດແຄນນ້ຳດື່ມ ແລະ ເຮັດໃຫ້ເງິນຕາອ່ອນຄ່າ. ຕົວຢ່າງໃນພາບບັນດາທ່ານ ຊື້ບັກເດັ່ນເຈັດໜ່ວຍໃຊ້ເງິນຫຼາຍປານນີ້ ແລະ ເບິ່ງຊື້ໄກ່ບັນດາທ່ານ ໃຊ້ເງິນເປັນກອງໃນຊື້ໄກ່ຕົວໜຶ່ງ ຈາກບັນຫາເງິນເຟີ້ທີ່ເກີດຂຶ້ນໃນປະເທດເວເນຊູເອລາ. ບັນດາທ່ານຈະໃຫ້ປະເທດລາວເປັນແບບນີ້ກ່ອນບໍ່ ຈຶ່ງຈະເຫັນວ່າບັນຫາເງິນເຟີ້ນີ້ສຳຄັນກວ່າບັນຫານ້ຳມັນແພງ? ນອກຈາກນີ້ ເງິນເຟີ້ຍັງສົ່ງຜົນກະທົບຕໍ່ເສດຖະກິດສັງຄົມ ເຮັດໃຫ້ເງິນກີບອ່ອນຄ່າ ແລະ ປະຊາຊົນຜູ້ຫາເຊົ້າກິນຄ່ຳຈະກິນຢູ່ແນວໃດບັນດາທ່ານເອີຍ? ຈາກຕົວຢ່າງ ແລະ ຫຼັກຖານ ທາງຝ່າຍຄ້ານຂອງພວກເຮົາໄດ້ຍົກໃຫ້ເຫັນ ກໍສາມາດຢັ້ງຢືນໄດ້ຢ່າງຊັດເຈນ ແລະ ຈະແຈ້ງແລ້ວວ່າ ບັນຫາເງິນເຟີ້ແມ່ນສຳຄັນກວ່າບັນຫານ້ຳມັນແພງ. ຂໍຂອບໃຈ. ຕໍ່ໄປຂໍເຊີນຫົວໜ້າຝ່າຍສະເໜີຂຶ້ນສະຫຼຸບຍະຕິ, ມີເວລາ 2 ນາທີ. ບັນດາທ່ານ, ຂ້າພະເຈົ້າແມ່ນບໍ່ເຫັນດີກັບທີ່ຝ່າຍຄ້ານເພິ່ນໄດ້ເວົ້າມາວ່າ ຄວາມໝາຍຂອງນ້ຳມັນແມ່ນບໍ່ສຳຄັນ. ຈະບໍ່ສຳຄັນໄດ້ຈັ່ງໃດ? ຂ້າພະເຈົ້າກໍເວົ້າຢູ່ວ່າມັນຄືຈຸດຕົ້ນຕໍ, ຈຸດກຳເນີດຂອງການເກີດເງິນເຟີ້ ແລະ ໜີ້ສິນທີ່ເກີດຂຶ້ນ. ຫາກວ່າເຮົາສາມາດຄວບຄຸມລາຄານ້ຳມັນໄດ້, ພວກເຮົາກໍຈະສາມາດສ້າງເມັດເງິນທີ່ຈະໄຫຼເຂົ້າສູ່ລະບົບເສດຖະກິດ, ເຮັດໃຫ້ເຮົາສາມາດດູດເອົາເງິນທີ່ຢູ່ໃນລະບົບເສດຖະກິດຂອງເຮົາທີ່ມັນຫຼາຍຈົນເຟີ້ຫັ້ນນະ ກັບມາໃຊ້ໜີ້ ແລະ ກໍເປັນຄັງເງິນໝູນວຽນໃນການລົງທຶນປະເທດຕໍ່ໄປໄດ້ບັນດາທ່ານ. ແລະ ກອງປະຊຸມຄັ້ງທີ 5 ເປັນຫຍັງເພິ່ນຈະບໍ່ເວົ້າ? ເພິ່ນກໍຍັງເວົ້າຢູ່ຄືກັນວ່າບັນຫານ້ຳມັນແພງນັ້ນສົ່ງຜົນໃຫ້ເຖິງບັນຫາເງິນເຟີ້. ຖ້າບໍ່ສຳຄັນຢ່າງແທ້ຈິງ ເປັນຫຍັງຈຶ່ງມີກອງປະຊຸມເຖິງສອງຄັ້ງ, ຄັ້ງທີ 4 ແລະ ຄັ້ງທີ 5 ເພິ່ນຈຶ່ງຍັງກ່າວເຖິງບັນຫານ້ຳມັນຢູ່? ຖ້າຫາກວ່າບັນຫານ້ຳມັນບໍ່ໄດ້ສຳຄັນຢ່າງແທ້ຈິງ ເປັນຫຍັງບົດຄົ້ນຄວ້າຫຍໍ້ດ້ານນະໂຍບາຍຂອງກະຊວງອຸດສາຫະກຳ ແລະ ການຄ້າ ເພິ່ນຈຶ່ງເວົ້າວ່າ ລາຄານ້ຳມັນແພງຈະສົ່ງຜົນກະທົບຕໍ່ຕົ້ນທຶນການຜະລິດການກະສິກຳເພີ່ມຂຶ້ນ, ໂດຍສະເພາະປຸຍ ແລະ ຫົວອາຫານ, ເຊິ່ງເປັນປັດໄຈຕົ້ນຕໍຂອງການກະສິກຳ, ເຊິ່ງຈະສົ່ງຜົນຕໍ່ຜູ້ບໍລິໂພກໂດຍກົງ, ເພາະຕ້ອງຊື້ສິນຄ້າໃນລາຄາທີ່ແພງຂຶ້ນທັງພາຍໃນ ແລະ ຕ່າງປະເທດ. ບັນດາທ່ານ, ຫາກວ່າສິນຄ້າພາຍໃນແພງ, ການສົ່ງອອກກໍຈະຫຼຸດລົງ ແລະ ຫາກວ່າເວົ້າເຖິງການກະສິກຳ, ແມ່ນແຕ່ງານວາງການກະສິກຳໃນມື້ນີ້, ບູດຂອງໂຄໂບຕາ ເພິ່ນກໍຍັງໄດ້ຢັ້ງຢືນອີກຄັ້ງໜຶ່ງວ່າ ການທີ່ເຮົາຈະໃຊ້ເຄື່ອງຈັກໃນການເຮັດເຂົ້າກະສິກຳ ເພິ່ນກໍຍັງຕ້ອງເອື້ອຍອີງນ້ຳມັນຢູ່. ບັນດາທ່ານ, ເຫດນີ້ແລ້ວເປັນຫຍັງເຮົາຈຶ່ງບໍ່ແກ້ໄຂບັນຫານ້ຳມັນທີ່ເປັນຈຸດຕົ້ນຕໍ? ຫາກເຮົາແກ້ໃຫ້ຖືກບ່ອນແກ້, ເກົາໃຫ້ຖືກບ່ອນຄັນ, ສິ່ງນີ້ບໍທີ່ຈະບໍ່ເກີດປະໂຫຍດຂຶ້ນພາຍໃນປະເທດເຮົາ ແລະ ພວກເຮົາ ທາງຝ່າຍສະເໜີແມ່ນຍັງຂໍຢັ້ງຢືນວ່າການແກ້ໄຂບັນຫານ້ຳມັນແພງ ເພາະວ່າມັນຈະສົ່ງຜົນເຖິງເສດຖະກິດຂອງພວກເຮົາໃນພາຍພາກໜ້າ. ພວກເຮົາຝ່າຍສະເໜີບໍ່ປາດຖະໜາທີ່ຈະເຫັນນ້ຳມັນເຖິງລິດລະ 50,000 ກີບ ບັນດາທ່ານ. ເພາະສະນັ້ນແລ້ວ ຂ້າພະເຈົ້າຈຶ່ງຂໍຢັ້ງຢືນຢ່າງສຸດອົກສຸດໃຈວ່າ ບັນຫານ້ຳມັນແພງສຳຄັນກວ່າບັນຫາເງິນເຟີ້ຢ່າງແນ່ນອນ. ຂໍຂອບໃຈ. ທ່ານຜູ້ຊົມ, ແລະ ນີ້ກໍແມ່ນການແຂ່ງຂັນໂຕ້ວາທີໃນຍະຕິທີ່ວ່າ ບັນຫານ້ຳມັນແພງສຳຄັນກວ່າບັນຫາເງິນເຟີ້. ແລະ ທ່ານຜູ້ຊົມທີ່ຮັບຊົມຢູ່ ນະ ປັດຈຸບັນນີ້ເດ ຄິດວ່າບັນຫາໃດທີ່ສຳຄັນກວ່າ ແລະ ບັນຫາໃດທີ່ຈະຕ້ອງຖືກແກ້ໄຂກວ່າໝູ່? ດັ່ງນັ້ນ ເມື່ອເບິ່ງການໂຕ້ວາທີກັນແລ້ວ ເຫັນໄດ້ວ່າທັງສອງທີມໄດ້ມີການໂຕ້ແຍ້ງກັນດ້ວຍເຫດຜົນ ແລະ ຫຼັກຖານມາອ້າງອີງ, ເຊິ່ງແຕ່ລະຝ່າຍເວົ້າມາກໍມີເຫດຜົນກັນທັງນັ້ນ. ແລະ ເຊິ່ງວ່າຕໍ່ໄປຂໍເຊີນທັງສອງທີມມາທາງດ້ານໜ້າເວທີ ເພື່ອຮັບຟັງຄຳຄິດຄຳເຫັນຈາກຄະນະກຳມະການ. ເອີ້ນໄດ້ວ່າບັນຫານ້ຳມັນແພງກໍເປັນບັນຫາທີ່ສຳຄັນ, ບັນຫາເງິນເຟີ້ກໍເປັນບັນຫາທີ່ສຳຄັນ. ດັ່ງນັ້ນ ເຮົາມາຟັງຄຳຄິດຄຳເຫັນຈາກຄະນະກຳມະການ. ຕໍ່ໄປຂໍເຊີນຕາງໜ້າຄະນະກຳມະການປະກອບຄຳຄິດຄຳເຫັນ. ຂໍຮຽນເຊີນ. ຈະຂໍຂອບໃຈພິທີກອນ. ກ່ອນອື່ນກໍຕ້ອງຂໍສະແດງຄວາມຊົມເຊີຍທັງສອງທີມ. ຖືວ່າຈາກຄັ້ງຜ່ານມາກັບຄັ້ງນີ້ ຖືວ່າທັງສອງທີມມີການພັດທະນາທັກສະຫຼາຍຂຶ້ນນະ. ສິ່ງທີ່ພວກເຮົາໄດ້ຮັບຟັງການແນະນຳຂອງຄະນະກຳມະການ ຂອງຫຼາຍໆຄົນທີ່ຜູ້ມີປະສົບການ ກໍເຮັດໃຫ້ເຮົາມີທັກສະຫຼາຍຂຶ້ນ ເປັນຕົ້ນແມ່ນບໍ່ຕ້ອງເສຍເວລາກັບການກົ້ມເບິ່ງຂໍ້ມູນນະ, ການກະກຽມ, ການເຮັດວຽກເປັນທີມ. ຖືວ່າທັງສອງທີມແມ່ນເຮັດມາໄດ້ດີ. ຂໍ້ແຕກຕ່າງລະຫວ່າງສອງທີມກໍແມ່ນການອ້າງເຫດອ້າງຜົນ ແລະ ການເຍືອງໃສ່ເຫດການ ຫຼືວ່າປາກົດການຕົວຈິງທີ່ປະເທດເຮົາກຳລັງປະເຊີນຢູ່ເນາະ. ຊຶ່ງບັນຫາໄພເງິນເຟີ້ກັບບັນຫາລາຄານ້ຳມັນ ມັນບໍ່ສາມາດແຍກອອກຈາກກັນໄດ້, ມັນໄປນຳກັນຢູ່ນະ. ຕ່າງແຕ່ວ່າເບື້ອງສະເໜີຊິມີເຫດຜົນດີບໍ່, ເບື້ອງຝ່າຍຄ້ານຊິມີຫຼັກຖານຂໍ້ມູນໃດມາຫັກລ້າງບໍ່ນະ. ອັນນີ້ຖືວ່າເຮັດໃຫ້ຄະນະກຳມະການພວກເຮົາກໍຍາກໃຈພໍສົມຄວນທີ່ຈະເລືອກຝ່າຍໃດ, ແຕ່ບົນພື້ນຖານແລ້ວແນ່ນອນວ່າຂໍ້ມູນມັນຊິຜິດດ່ຽງກັນຢູ່ໜ້ອຍໜຶ່ງ ລະຫວ່າງຫົວໜ້າທີມກັບ ຜູ້ສະໜັບສະໜູນທັງສອງທີມເລີຍວ່າຈະຊ່ວຍທີມໄດ້ສ່ຳໃດນະ. ແນ່ນອນແລ້ວ ຖ້າວ່າທີມໃດໄດ້ເຂົ້າຮອບຕໍ່ໄປນີ້ ກໍເຊື່ອແນ່ວ່າບົດຮຽນໃນຄັ້ງນີ້ນະ ຈະນຳເອົາໄປພັດທະນາໃນຮອບຕໍ່ໄປຂອງທີມຕົວເອງດີຂຶ້ນແນ່ນອນນະ. ຂໍຂອບໃຈຫຼາຍໆ. ເຈົ້າ ຂໍຂອບໃຈຄະນະກຳມະການ. ເຊີນທ່ານຄະນະກຳມະການຕໍ່ໄປ. ເຈົ້າ ຖືວ່າຄູ່ນີ້ດຸເດືອດຫຼາຍເນາະ, ຖືວ່າມີບັນຍາກາດຄ່ອນຂ້າງທີ່ວ່າແຕ່ລະທີມມີການພັດທະນາ ມີການສົມທົບກັນໃນການເອົາຂໍ້ມູນຂ່າວສານທີ່ມາຫຼາຍບ່ອນ ແລ້ວກະໄດ້ມາສົມທຽບ ມາຍົກໃຫ້ເຫັນຕົວຈິງ. ດ້ານການເວົ້າ ການທັກສະ ມີຄວາມຄ່ອງແຄ້ວ ຖືວ່າອັນນີ້ຂໍຊົມເຊີຍເດີ ຖືວ່າຄ່ອນຂ້າງໄດ້ດີໝົດສອງທີມແລ້ວ ໃນເລື່ອງຂອງການນີ້. ແຕ່ສິ່ງໜຶ່ງທີ່ຂ້າພະເຈົ້າຢາກຊີ້ໃຫ້ເຫັນວ່າ ພວກເຮົາກໍມີທາງເລືອກເດ້, ຢາກໃຫ້ພວກເຮົາມີໄອເດຍສົມທົບໃສ່ຕື່ມ. ຕົວຢ່າງວ່າບັນຫານ້ຳມັນແພງ, ແຕ່ພັກ ແລະ ລັດຖະບານ ເພິ່ນກໍພະຍາຍາມມາຊຸກຍູ້ນະໂຍບາຍເລື່ອງລົດໄຟຟ້າເດ້. ເຫັນບໍ່? ອັນນີ້ກໍຢາກໃຫ້ເຮົາຍົກຂຶ້ນມາເວົ້າຕື່ມເດີ. ບັນຫາເລື່ອງຂອງນ້ຳມັນກໍເປັນທາງເລືອກໜຶ່ງທີ່ວ່າເຮັດໃຫ້ເຮົາເຫັນວ່າ ອັນນີ້ກໍພວກເຮົາກໍບໍ່ໝາຍຄວາມວ່າ ກໍຈະນຳເຂົ້າແຕ່ເລື່ອງ ເຖິງວ່າເຮົາຈະຊື້ນຳເຂົ້າກໍຕາມ, ແຕ່ວ່າພວກເຮົາກໍຍັງໄດ້ສ້າງໂຮງງານນຳກັ່ນ ເຫັນບໍ່? ນ້ຳມັນທີ່ວ່າເພິ່ນຈະຜະລິດພາຍໃນປະເທດເອງ ໂດຍນຳໃຊ້ວັດຖຸດິບເຂົ້າມາຫັ້ນ. ອັນນີ້ກໍເປັນທາງເລືອກໜຶ່ງທີ່ລັດຖະບານເພິ່ນຫາທາງແກ້ໄຂ, ແລ້ວກໍອັນນີ້ກໍຢາກໃຫ້ເຮົາຍົກເຂົ້າມາໃສ່ເນາະ, ແລ້ວກໍວິໄສທັດຂອງລັດຖະບານຕໍ່ກັບການແກ້ໄຂບັນຫາດັ່ງກ່າວນັ້ນ ເພື່ອໃຫ້ເປັນຂໍ້ມູນຂ່າວສານທີ່ເຮົານຳມາ ເພາະບໍ່ຢາກໃຫ້ພວກເຮົາມາໂຕ້ກັນວ່າ ອັນຂອງໃຜດີ ຂອງໃຜເກັ່ງຫັ້ນນະ. ຢາກໃຫ້ເຮົາມີເຫດຜົນ ມີແນວຄິດສ້າງສັນ ນຳເອົາບັນຫາດັ່ງກ່າວຈາກຫຼາຍບ່ອນມາເວົ້າ ແລ້ວກໍມາວິເຄາະບັນຫານຳ ເພື່ອໃຫ້ເຫັນທາງອອກ ໃຫ້ເຫັນສັງຄົມຮັບຮູ້ຂ່າວສານ. ແລະ ຂ້າພະເຈົ້າເຊື່ອໝັ້ນວ່າ ໃນຕໍ່ໄປຂ້າງໜ້າ ເວທີດັ່ງກ່າວນີ້ກໍຈະກາຍເປັນນັກເວົ້າໃຫ້ພວກເຮົາ ແລ້ວກໍຫວັງວ່າພວກເຮົາຈະມາສະໝັກ ເຖິງວ່າໃຜຊິໄປຕໍ່ ໃຜຊິຢຸດກໍຕາມ ແຕ່ຂໍໃຫ້ພວກເຮົາເຊື່ອໝັ້ນ ແລ້ວກໍຈົ່ງພັດທະນາຕົນເອງຕໍ່ໄປເນາະ. ຂໍຂອບໃຈ. ເຈົ້າ ຂໍຂອບໃຈຄະນະກຳມະການທີ່ໄດ້ປະກອບຄຳຄິດຄຳເຫັນ ຊີ້ທິດເຍືອງທາງໃຫ້ແກ່ນັກໂຕ້ວາທີທັງສອງທີມ ເພື່ອນຳໄປປັບປຸງພັດທະນາ ຮຽນຮູ້ນຳໃຊ້ເຂົ້າໃນ ບໍ່ວ່າຈະເປັນການຮ່ຳຮຽນ ຫຼືວ່າໜ້າທີ່ວຽກງານຕ່າງໆ. ແລະ ເຊິ່ງວ່າໄລຍະນີ້ເຮົາໄປພັກຊົມໂຄສະນາກັນກ່ອນ ແລ້ວກັບເຂົ້າມາສູ່ໄລຍະປະກາດຜົນການແຂ່ງຂັນ. ບໍ່ວ່າຈະຢູ່ພາກໃດ, ຮຸ່ງອະລຸນກໍມີບໍລິການຄວບຄຸມທົ່ວປະເທດ. ແອັບ Hall Express ລາວ ຄົບຈົບທຸກເລື່ອງຂົນສົ່ງ. ທ່ານຜູ້ຊົມ ກັບເຂົ້າມາໃນໄລຍະນີ້ແມ່ນເປັນໄລຍະທີ່ສຳຄັນກັນແລ້ວ, ເຊິ່ງວ່າ ນະ ປັດຈຸບັນນີ້ຜົນຂອງການແຂ່ງຂັນໄດ້ຢູ່ໃນມືຂອງຂ້າພະເຈົ້າແລ້ວ. ດັ່ງນັ້ນເຮົາມາລຸ້ນໄປນຳກັນວ່າ ທີມໃດຈະສາມາດຜ່ານເຂົ້າໄປແຂ່ງຂັນໃນຮອບຕໍ່ໄປໄດ້. ແຕ່ກ່ອນທີ່ເຮົາຈະປະກາດຜົນການແຂ່ງຂັນນັ້ນ ກໍຂໍຝາກກັນອີກຕື່ມ, ຂໍເປັນກຳລັງໃຈໃຫ້ກັບທຸກທີມ. ເຖິງແມ່ນວ່າຜົນການແຂ່ງຂັນຈະອອກມາເປັນແບບໃດນັ້ນ ກໍບໍ່ຕ້ອງເສຍໃຈ, ເຊິ່ງວ່າເຊື່ອວ່າ ທຸກທີມທີ່ມາໃນມື້ນີ້ກ້າວເຂົ້າມາຮອບນີ້ ເອີ້ນໄດ້ວ່າເປັນບຸກຄົນທີ່ມີຄວາມຮູ້ຄວາມສາມາດ ແລະ ຈະນຳເອົາປະສົບການນີ້ໄປໝູນໃຊ້ ໄປພັດທະນາປັບປຸງໃຫ້ດີຂຶ້ນ, ເກັ່ງຂຶ້ນ ແລະ ພ້ອມທີ່ຈະກ້າຂຶ້ນເວທີ, ກ້າເວົ້າ, ກ້າສະແດງອອກຢ່າງແນ່ນອນ. ແລະ ເຊິ່ງວ່າຜົນຄະແນນຂອງການແຂ່ງຂັນໃນຍະຕິທີ່ວ່າ ບັນຫານ້ຳມັນແພງສຳຄັນກວ່າບັນຫາເງິນເຟີ້ ແມ່ນຢູ່ທີ່ຄະແນນ 248 ຄະແນນຕໍ່ກັບ 266 ຄະແນນ. ເຊິ່ງວ່າທີມທີ່ຈະໄດ້ຮັບຄະແນນ 266 ຄະແນນຈະເປັນທີມໃດນັ້ນ, ເຮົາມາລຸ້ນໄປພ້ອມໆກັນ. ທີມທີ່ຈະຜ່ານເຂົ້າສູ່ຮອບແຂ່ງຂັນໃນຮອບຕໍ່ໄປໄດ້ແກ່ທີມ ຈະເປັນທີມໃດ? ທີມທີ່ໄດ້ຮັບຄະແນນ 266 ຄະແນນໄດ້ແກ່ທີມ ຂໍສະແດງຄວາມຍິນດີນຳທີມ ຂໍສະແດງຄວາມຍິນດີກັບທີມຈັກກະຈັນຊູເປີ ໄດ້ຮັບຄະແນນ 266 ຄະແນນ ແລະ ຜ່ານເຂົ້າໄປແຂ່ງຂັນໃນຮອບຕໍ່ໄປ ແລະ ຂໍສະແດງຄວາມຍ້ອງຍໍຊົມເຊີຍຕໍ່ກັບທີມນົກຮຽນບິນ ທີ່ມື້ນີ້ກໍໄດ້ເຫັນແລ້ວວ່າໄດ້ສູ້ສຸດໃຈ ແລະ ຈະກັບໄປພັດທະນາປັບປຸງໃຫ້ດີຂຶ້ນກວ່າເກົ່າຢ່າງແນ່ນອນ. ຕໍ່ໄປຂໍເຊີນທັງສອງທີມສະແດງຄວາມສາມັກຄີຮັກແພງ ເພື່ອທີ່ຈະເປັນມິດໝາຍໃນການພົວພັນກັນໃນຄັ້ງຕໍ່ໄປ. ນີ້ກໍເອີ້ນວ່າເປັນການສະແດງໃຫ້ກຳລັງໃຈກັນ. ຕໍ່ໄປຂໍເຊີນທັງສອງທີມພັກຜ່ອນໄດ້. ທ່ານຜູ້ຊົມ ແລະ ໃນອາທິດນີ້ກໍເລືອກເຟ້ນໄດ້ແລ້ວທີມທີ່ຈະໄປແຂ່ງຂັນໃນຮອບຕໍ່ໄປ ແລະ ເຊິ່ງວ່າມາຮອດນີ້ລາຍການຟັງຂ້ອຍເວົ້າກໍໃກ້ຈະສິ້ນສຸດລົງແລ້ວ. ຂໍຂອບໃຈທ່ານຜູ້ຊົມທຸກທ່ານທີ່ກຽດຕິດຕາມຮັບຊົມລາຍການຟັງຂ້ອຍເວົ້າທີ່ອອກອາກາດທຸກໆວັນເສົາ ແລະ ກໍຂໍຝາກໃຫ້ທຸກທ່ານກົດໄລກົດແຊ ເພື່ອໃຫ້ທຸກໆທ່ານທີ່ຢູ່ທາງບ້ານໄດ້ຮັບຊົມນຳກັນ ແລະ ຂໍຂອບໃຈຜູ້ໃຫຍ່ໃຈດີທີ່ໃຫ້ການສະໜັບສະໜູນລາຍການໃນຄັ້ງນີ້. ຂໍຂອບໃຈສູນວາງສະແດງສິນຄ້າລາວໄອເຕັກ, ບໍລິສັດຮຸ່ງອະລຸນໂລຈິສຕິກ, ຫ້ອງເສື້ອດັ່ງຝັນ, ບໍລິສັດເມືອງລາວພັດທະນາ, ຮ້ານຄຳສີຫອມມີສຸກ, ສູນຄວາມງາມໝໍມາໄລສະກິນແຄ ແລະ ສະປາ, ບໍລິສັດ AP Network Communication and Technology, Fresh and Farm Market Laos, ສວນວັດທະນະທຳຊຽງຂວັນ, ສະມາຄົມສາມັກຄີເພື່ອຄວາມດີ, ທ່ານນາງ ວັນແພງ ແສງເດືອນ, ຮ້ານແອນນາກະແລັມລາວຕົ້ນຕຳລັບ, ຮ້ານເສື້ອຜ້າ 35 ສະເຕຊັນ ແລະ ຮ້ານແອນນາເມກອັບ ແລະ ຂໍຂອບໃຈມາຍັງປະທານ ພ້ອມດ້ວຍຄະນະກຳມະການກິດຕິມະສັກທີ່ໄດ້ເຂົ້າຮ່ວມລາຍການໃນຄັ້ງນີ້ ແລະ ເຊິ່ງວ່າມາຮອດນີ້ລາຍການຟັງຂ້ອຍເວົ້າກໍໄດ້ໝົດເວລາລົງແລ້ວ. ພົບກັນໃໝ່ໃນອາທິດຕໍ່ໄປ ແລະ ຝາກຕິດຕາມວ່າຈະມາພ້ອມກັບຍາຕິໃດ, ຈະມີຄວາມມ່ວນມັນ ແລະ ມີຄວາມດຸເດືອດແນວໃດນັ້ນ, ຝາກທຸກທ່ານຕິດຕາມໃນອາທິດຕໍ່ໄປ. ສຳລັບມື້ນີ້ ຂ້າພະເຈົ້າ ແອນນາ ພ້ອມດ້ວຍທີມງານ ລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ. ສະບາຍດີ.